ພິທີຢູ່ທີ່ເຮືອນເນາະ ຂອງພໍ່ນ້ອງອາເວີຍເພິ່ນ ເຮືອນຮ້າງໆຫັ້ນແຫຼະພີ່ນ້ອງເອີຍເນາະ. ນີ້ນ້ອງອາເວີຍ ໂອ້ ພາຍຖົງໃສ່ໝວກ ຖືວ່າເພິ່ນນີ້ແບບເປັນຄົນໂຕອ້ວນສັ້ນໆຫັ້ນນະພີ່ນ້ອງເອີຍເນາະ. ກໍຖືວ່າເພື່ອຄວາມສຸກສະບາຍຂອງນ້ອງເພິ່ນເນາະພີ່ນ້ອງເນາະ ເຮັດ ຕໍ່ໄປນ້ອງເພິ່ນກໍຊິບໍ່ລັກບໍ່ໜີໄປໃສອີກແລ້ວວ່າຊັ້ນ. ມຶນຕຶບເລີຍທາງບ່າວເບີຍເນາະ ພີ່ນ້ອງເອີຍເນາະ. ພາສາບ້ານເພິ່ນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ລ່າສຸດເນາະ ກໍຖືວ່າມາຮອດທີ່ພັກທີ່ເຊົາພີ່ນ້ອງເອີຍເນາະ. ກໍພໍດີວ່າຕິດຕາມເບິ່ງຄລິບເນາະ ທາງນ້ອງອາເວີຍພີ່ນ້ອງເອີຍເນາະ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວບຸນເຜີຍ Channel ອີກແລ້ວພີ່ນ້ອງເອີຍເນາະ. ພົບພໍ້ກັນຕອນ 4 ທຸ່ມພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າມາຮອດທີ່ພັກທີ່ເຊົາ ກໍພາກັນອາບນ້ຳອາບໃນນະພີ່ນ້ອງເອີຍເນາະ. ກະພໍດີເຫັນຄລິບພີ່ນ້ອງເອີຍ ທາງບ່າວຫຼ້າເນາະ ຫຼືວ່າຫຼາຍໆຄົນພີ່ນ້ອງເອີຍ ທາງບ່າວພອນແດ່ ບ່າວສັນຍາແດ່ ແລ້ວກໍບ່າວແອນ ມື້ນີ້ເພິ່ນພາກັນເລາະຫາຊື້ດິນເນາະ ຊື້ດິນໃຫ້ກັບທາງນ້ອງເວີຍຫັ້ນແຫຼະ ທີ່ວ່າຊິປຸກກະຕ໊ອບ ຫຼືວ່າທີ່ພັກທີ່ເຊົາໃຫ້ນ້ອງເພິ່ນພີ່ນ້ອງເອີຍເນາະ. ຫຼາຍໝ່ອງຫຼາຍບ່ອນເດ້ພີ່ນ້ອງເອີຍເນາະ ທີ່ວ່າເພິ່ນໄປຫາເລາະຊື້ກໍໄດ້ເນາະ ຜົນລະໄມ້ ແຕ່ວ່າຕອນນີ້ເພິ່ນກຳລັງຊິພາກັນຊື້ເນາະ ຜົນລະໄມ້ເນາະ ທີ່ວ່າ ເນາະ ທາງເຮົາຊິເຂົ້າມາຊ່ອຍຫຍັງປະມານນີ້ ຜົນລະໄມ້ໄປຫຍັງແຫຼະ ຖືໄປເຄາະໄປບອກ ຫຼືວ່າວິນຍົງວິນຍານເນາະ ທີ່ວ່າພໍ່ເພິ່ນມາແບບພານ້ອງເພິ່ນໄປເຂົ້າປ່າເຂົ້າດົງເຂົ້າດອນຫັ້ນແຫຼະພີ່ນ້ອງເອີຍເນາະ. ຕາມຄວາມເຊື່ອຂອງບຸກຄົນພີ່ນ້ອງເອີຍເນາະ. ໃຊ່ລະພີ່ນ້ອງເອີຍ ສັນຍານກະ ເພິ່ນພາກັນໄປຊື້ຜົນລະໄມ້ເນາະ ທູບທຽນພີ່ນ້ອງເອີຍ. ເພິ່ນພາກັນໄປຊື້ຢູ່ຕະຫຼາດຈຸດສຸມເນາະ. ສະແດງທາງບ່າວຫຼ້າເພິ່ນນີ້ກໍສະແດງວ່າຕິດຕາມເນາະ ປະຄົບປະຄອງທາງນ້ອງເພິ່ນຕະຫຼອດເນາະພີ່ນ້ອງເນາະ ເພາະວ່າເພິ່ນກໍພາກັນພັກເຊົາກັບນ້ອງເພິ່ນ. ຕອນນີ້ກໍຖືວ່າຊີວິດຂອງນ້ອງເພິ່ນກໍດີຂຶ້ນຫຼາຍກວ່າເກົ່າພີ່ນ້ອງເອີຍເນາະ ໄດ້ທັງຫຼາຍສິ່ງຫຼາຍຢ່າງເນາະ ກໍຖືວ່າຖ້າໄດ້ທີ່ດິນນີ້ຖືວ່າເປັນລາງວັນໃຫຍ່ເລີຍແຫຼະພີ່ນ້ອງເອີຍເນາະ. ຂໍຂະມາວ່າຊັ້ນ. ເພິ່ນບອກວ່າພວກເຮົາມາຊ່ວຍເຫຼືອເນາະ ບໍ່ໃຫ້ເປັນຫ່ວງເນາະ ກ່ຽວກັບການຄວາມເຊື່ອນຳເຈົ້າເນາະ. ເພິ່ນກໍຍັງວ່າຄວາມເຊື່ອຄືກັນພີ່ນ້ອງເນາະ. ມີປາມີເຂົ້າເນາະ ກໍເຮັດໄປຕາມທີ່ວ່າເພິ່ນເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ເພິ່ນກະຜູ້ເຖົ້າຜູ້ແກ່ມາຄອບມາບອກເນາະ. ຜູ້ນີ້ເນາະ ໃຫ້ຜູ້ນີ້ມາຄອບມາບອກ. ໃຫ້ເບິ່ງກ່ອນພີ່ນ້ອງ ເພື່ອຊິລິ້ວໄປໃຫ້ຮອດຕອນທີ່ວ່າເພິ່ນຄອບບອກເນາະວ່າ ບັນຍາກາດເປັນແບບໃດພີ່ນ້ອງເອີຍເນາະ ທາງນ້ອງເວີຍຊິເປັນແບບໃດ. ໂດຍ ເປັນແບບນັ້ນ ພໍໃຫ້ພໍ່ເຂົາ ກໍວ່າເຂົາບໍ່ມີອ້າຍນ້ອງເລີຍຈະເປັນເຮົາ ໂດຍ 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 ຂອບໃຈ ມີແຕ່ວ່າສົ່ງແຮງສົ່ງອັນພອນໃຫ້ລູກຫັ້ນແຫຼະເນາະ ໃຫ້ເພິ່ນຈະເລີນເຕີບໂຕ ໃຫ້ເປັນຜູ້ໃຫຍ່ທີ່ສົມບູນແບບເນາະ ຫ່ວງ ມີແຕ່ວ່າໃຫ້ລູກຫັ້ນ ເລີ່ມ ປະສົບແຕ່ຄວາມສຳເລັດ ຊິເລີ່ມຕຽມພີ່ນ້ອງເນາະ ຫຼືວ່າທຳແບບພິທີວ່າຊັ້ນເນາະ. ຄືດວງວິນຍານພໍ່ນ້ອງອອມເບີເນາະ ເພິ່ນກໍພາກັນໄປທຳພິທີຢູ່ທີ່ເຮືອນເນາະ ຂອງພໍ່ນ້ອງອາເວີຍເພິ່ນ ເຮືອນຮ້າງໆຫັ້ນແຫຼະພີ່ນ້ອງເອີຍເນາະ. ນີ້ນ້ອງອາເວີຍ ໂອ້ ພາຍຖົງໃສ່ໝວກ ຖືວ່າເພິ່ນນີ້ແບບເປັນຄົນໂຕອ້ວນສັ້ນໆຫັ້ນນະພີ່ນ້ອງເອີຍເນາະ. ກໍຖືວ່າເພື່ອຄວາມສຸກສະບາຍຂອງນ້ອງເພິ່ນເນາະພີ່ນ້ອງເນາະ ເຮັດຕໍ່ໄປນ້ອງເພິ່ນກໍຊິບໍ່ລັກບໍ່ໜີໄປໃສອີກແລ້ວວ່າຊັ້ນ. ມຶນຕຶບເລີຍທັງວ່າເລີຍເນາະ ພີ່ນ້ອງເອີຍເນາະ. ພາສາບ້ານເພິ່ນພີ່ນ້ອງເນາະ. ແນ່ ປົກປັກຮັກສາ ຢູ່ດີມີແຮງວ່າຊັ້ນເນາະ. ຄືກັນຢູ່ພີ່ນ້ອງ ບາງຄຳກັນເນາະ. ເອົາ ກໍຄືຊິປະມານນີ້ແຫຼະພີ່ນ້ອງເນາະ. ນີ້ເປັນຄລິບສຸດທ້າຍເນາະ ທີ່ວ່າລ່າສຸດເພິ່ນລົງໃນມື້ນີ້ເນາະ. ແຕ່ວ່າຄລິບຄືນຫຼັງເພິ່ນກໍພາກັນໄປຫາຊື້ດິນຊື້ດອນ ກໍໄປຫາຫຼາຍໝ່ອງຫຼາຍທີ່ຢູ່ພີ່ນ້ອງເນາະ. ໄດ້ຍິນເພິ່ນວ່າຕອນແລກນະ ເພິ່ນໄປນະ ຖາມນະ ປະມານໝື່ນປາຍ ອັນນະ ແສນປາຍພີ່ນ້ອງເນາະ 130,000 ແລ້ວກໍ 100,000 ເນາະ. ແລ້ວກໍໄປຕົວເມືອງໜຶ່ງນີ້ກໍ 60,000 ເນາະ. ເພິ່ນບອກວ່າໃກ້ຕົວເມືອງເນາະ. ແຕ່ວ່າທາງບ່າວບຸນເຜີຍສັງເກດເບິ່ງນີ້ ໝ່ອງໃດກໍມີແຕ່ໝ່ອງປ່າຫັ້ນນະ ມັນກໍສ່ຳທີ່ວ່ານ້ອງຢູ່ປ່າຄືເກົ່າເນາະ. ເພາະວ່າຢູ່ຫັ້ນມັນກໍປ່ຽວຄືເກົ່າແຫຼະພີ່ນ້ອງເນາະ. ນ້ອງຊິໄປປຸກກະຕັອບເນາະ ຊື້ດິນຢູ່ຫັ້ນແລ້ວໄປປຸກກະຕັອບຢູ່ຄົນດຽວ ແມ່ນຢູ່ທີ່ວ່າຄວາມຈະເລີນມັນກໍຊິເຂົ້າມາຮອດມາເຖິງ ກໍຈັກມື້ໃດມັນຊິເຂົ້າມາຮອດມາເຖິງເນາະ. ເພາະວ່າເຮົາກໍຕ້ອງແບບຫາຊື້ແບບໃນໝູ່ບ້ານບໍ່ ຫຼືແບບໃນແບບໃກ້ຊິດບ້ານເຮືອນຄົນຫັ້ນນະ ເພື່ອມັນມີຄວາມປອດໄພກັບຕົວນ້ອງຫັ້ນແຫຼະພີ່ນ້ອງເນາະ. ແຕ່ວ່າທາງນ້ອງເພິ່ນນີ້ຄືຊິດີອົກດີໃຈເນາະ ທີ່ວ່າທາງທີມງານເນາະ ຫຼືວ່າເພິ່ນກະຊິໄດ້ສົມທົບກັນ ເພິ່ນວ່າເນາະ ທາງເຂົາ ໄດ້ຍິນທາງບ່າວພອນວ່າສົມທົບທຶນເນາະ ຊື້ດິນໃຫ້ນ້ອງເພິ່ນ ແລ້ວກະມີດິນຕອນທີ່ວ່າຢູ່ບ່ອນນ້ອງເພິ່ນຢູ່ຫັ້ນແຫຼະພີ່ນ້ອງເນາະ ບ່ອນເຄືອຫັ້ນແຫຼະເນາະ ບ່ອນຂ້າງເຕົາຫັ້ນແຫຼະ ເພິ່ນຈະຂາຍ ຄືວ່າ 10 ລ້ານບໍ່ພີ່ນ້ອງ ຫຼືວ່າ 8 ລ້ານນີ້ແຫຼະເນາະ. ແຕ່ວ່າບາງທີເພິ່ນກໍຊິມາເອົາໂຕນີ້ກໍມີເນາະ. ເຮົາກໍຖ້າເບິ່ງ ຕິດຕາມຮັບຊົມເບິ່ງນຳກັນພີ່ນ້ອງເອີຍເນາະ. ເອົາ ມື້ອື່ນກໍຊິໄດ້ພາກັນຂຶ້ນໄປເນາະ ເຮືອນນ້ອງຂອງສາຍຝົນພີ່ນ້ອງເອີຍເນາະ ທາງບ່າວເພິ່ນກັບບ່າວແຊນ ກໍວ່າຊິຂຶ້ນໄປທັນຕອນທີ່ວ່າເພິ່ນຍົກເສົາເຮືອນນ້ອງສາຍຝົນເນາະ. ມື້ນີ້ກໍຖືວ່າພາກັນມາພັກມາເຊົາສາກ່ອນພີ່ນ້ອງເນາະ. ຫຼັງຈາກເຮົາກັບມາແຕ່ບ້ານໂພນສິມ ແລ້ວກໍທາງ ແກ້ງກະເບົາແດ່ ກໍຖືວ່າຂຶ້ນມາຄ່ຳພີ່ນ້ອງ ກໍເລີຍບໍ່ໄດ້ເຂົ້າໄປພີ່ນ້ອງເນາະ. ເອົາ ກາບຂໍໂທດຂໍອະໄພ FC ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ. ທາງນ້ອງສາຍຝົນເພິ່ນກະເຫັນເພິ່ນແຊັດມາຫາທາງບ່າວແສນຢູ່ເນາະ ກໍຖືວ່າຊິໄປໃຫ້ທັນພີ່ນ້ອງເອີຍເນາະ. ເອົາ ກໍຖືວ່າມື້ອື່ນ ຫຼືວ່າຕິດຕາມເບິ່ງກັນໄປເລື້ອຍໆ ພີ່ນ້ອງເນາະ ວ່າທາງບ່າວເຜີຍເນາະ ຊິມີໂອກາດໄດ້ເຂົ້າໄປສະແດງຄວາມດີໃຈກັບນ້ອງເບີຍບໍ່ເນາະ. ມີແຕ່ວ່າເຮົາກະລໍເບິ່ງທາງນອກກ່ອນພີ່ນ້ອງເນາະ ລໍເບິ່ງກ່ອນ ໃຫ້ເພິ່ນໄດ້ທີ່ພັກທີ່ເຊົາເນາະ ແລ້ວເຮົາຈັ່ງເຂົ້າໄປຍິນດີນຳເພິ່ນນຳຫຼັງພີ່ນ້ອງເອີຍເນາະ. ເພາະວ່າຕອນນີ້ກໍຄືມອບໃຫ້ທາງທີມງານ ທັງເຂົາບ່າວຫຼ້າ ບ່າວພອນ ບ່າວສັນຍາເນາະ ຫຼືວ່າຫຼາຍໆຄົນທີ່ເຂົ້າໄປຫານ້ອງ ເພິ່ນຊົດຊ່ອຍນ້ອງໄປກ່ອນພີ່ນ້ອງເອີຍເນາະ. ດຽວທາງເຮົາເຂົ້າໄປນຳຫຼັງເນາະ ຖ້າວ່າເພິ່ນໄດ້ທີ່ພັກທີ່ເຊົາ ເຮົາຊິເຂົ້າໄປກະບໍ່ມີຫຍັງຫັ້ນນະພີ່ນ້ອງເນາະ. ກະມີແຕ່ເຮົາກະຢູ່ທາງເຮືອນພໍ່ຕູ້ໂຈຍພີ້ແຫຼະພີ່ນ້ອງເອີຍ. ຄອຍຕິດຕາມສະຖານະການຂອງນ້ອງເພິ່ນເນາະ ວ່າເພິ່ນໄດ້ທີ່ພັກທີ່ເຊົາ ແລ້ວກະເຂົ້າໄປຍິນດີນຳຫຼັງພີ່ນ້ອງເນາະ. ແຕ່ວ່າຕອນນີ້ນະ ຄືທາງມື້ໜຶ່ງສອງມື້ຜ່ານມາແລ້ວ ມີແຕ່ເພິ່ນພານ້ອງໄປຫາເລາະເບິ່ງທີ່ດິນເນາະ ແຕ່ວ່າຍັງບໍ່ມີໝ່ອງໃດທີ່ວ່າເປັນຫຼັກໆແທ້ພີ່ນ້ອງເນາະ. ໄດ້ຍິນຂ່າວວ່າເພິ່ນມື້ອື່ນເນາະ ເພິ່ນວ່າຊິ ຄືວ່າເພິ່ນຕົກລົງ ຫຼືວ່າໄລ່ແລ້ວບໍ່ ນີ້ໃດເນາະ ເຮົາກະເບິ່ງພີ່ນ້ອງເນາະ ຄືວ່າມື້ອື່ນຄືວ່າເພິ່ນຊິຈ່າຍເງິນຈ່າຍຫຍັງກັນວ່າຊັ້ນເນາະ. ຄລິບບ່າວສັນຍາບໍ່ເນາະ. ແບບເຮົາໄວ້ຢູ່ຕົ້ນໄມ້ໃຫຍ່ນີ້. ກໍຖືວ່າມື້ນີ້ນະ ຫຼາຍຄົນຢູ່ພີ່ນ້ອງເນາະ ທັງບ່າວແອນ ແລ້ວກະບ່າວບອຍເນາະ ແລ້ວກະບ່າວຄຳໄພ ມື້ນີ້ພີ່ນ້ອງເນາະ ກໍຖືວ່າຫຼາຍຄົນເຂົ້າໄປຫານ້ອງເພິ່ນ ປະມານຢູ່ຫົກເຈັດຄົນພຸ້ນແຫຼະພີ່ນ້ອງເນາະ ເຂົ້າໄປໃນມື້ນີ້. 10 ລ້ານກໍບໍ່ໄດ້ບໍ່? ເພິ່ນພາກັນໄປຫາເລາະຊື້ດິນ. ອັນນີ້ນະ ເພິ່ນວ່າໃກ້ຕົວເມືອງພີ່ນ້ອງເນາະ ຕົວເມືອງ ອັນນີ້ຕົວເມືອງເພິ່ນນະມີແຕ່ປ່າລະພີ່ນ້ອງ ກະປ່ຽວຢູ່ເນາະ. ລາຄາເທົ່າໃດນີ້ນະປະຕູ? ຮະ? ລາຄາເທົ່າໃດນະ? ແມ່ນ ບໍ່ ສົມມຸດ 15 ຄູນ 15 ລາຄາແມ່ນ 15 ລ້ານ. 15 ລ້ານ. ລາຄາ 15 ລ້ານນະ ຄືວ່າແອນເວົ້າ 15 ຄູນ 15 ນັ້ນ ຫຼັງຈາກ 15 ລ້ານນະ ໄປຖົມມັນຮ່ອງນັ້ນກໍ ຫ້ວຍ ເບິດຫຼາຍຢູ່ເດ້ພີ່ນ້ອງເນາະ ຜູ້ ມັນເປັນຮ່ອງ ແລ້ວກໍທາງນີ້ຢູ່ສູງສຸດ. ເພິ່ນວ່າງາມຂີ້ລ້າຍກໍເບິ່ງນຳກັນເນາະ ແຕ່ວ່າບໍ່ເໝາະປານໃດເນາະພີ່ນ້ອງເນາະ. ເຮົາແບບໄດ້ປັບສະຖານທີ່ແດ່ນຳນີ້. ແຕ່ວ່າຂ້າງເທິງນັ້ນເປັນຂອງໃຜຊະ? ເອົາ ສະຫຼຸບແລ້ວກະທາງນ້ອງເພິ່ນກະຍັງຕົກລົງກັນບໍ່ໄດ້ເນາະ ເລື່ອງດິນພີ່ນ້ອງເອີຍເນາະ. ເພາະວ່າເພິ່ນກະຄືເຫັນທາງບ່າວແພນແຈ້ງ ກະງົບມັນຍັງບໍ່ພໍພີ່ນ້ອງເນາະ. ງົບຍັງບໍ່ພໍ ລາຄາເລີ່ມຕົ້ນນີ້ກໍຢູ່ 10 ກວ່າລ້ານຂຶ້ນເມືອເນາະ ພີ່ນ້ອງເນາະ. ແຕ່ວ່າມີບາງເຈົ້າກໍ 10 ລ້ານ ທີ່ວ່າໃກ້ບ່ອນເພິ່ນນອນຢູ່ເຮືອນະ. ເອົາ ຕົກລົງຈັກເພິ່ນຊິເອົາຕອນໃດ ກໍຕິດຕາມເບິ່ງນຳກັນອີກເທື່ອເດີພີ່ນ້ອງເນາະ. ທາງບ່າວເຜີຍກໍໄດ້ແຕ່ຕິດຕາມເບິ່ງເພິ່ນນີ້ແຫຼະ. ແສດງວ່າເຈົ້ານີ້ກໍຍັງບໍ່ສະຫຼຸບໃຫ້ພີ່ນ້ອງເນາະ ວ່າຊິຂາຍຕອນໃດຕອນໃດ. ເຈົ້າຂອງດິນອັນນີ້ ສະແດງວ່າເພິ່ນກໍຄຸຍກັນ. ກັບເຈົ້າຂອງດິນອີກຜູ້ໜຶ່ງເນາະ ພີ່ນ້ອງເນາະ. ກະຊິ ໂອ້ ເອົາ ໂອ້ ເມື່ອກີ້ນີ້ນະ ທາງແມ່ໃຈດີເນາະ ພີ່ນ້ອງເນາະ ຜູ້ເພິ່ນຊິຊື້ດິນໃຫ້ທາງນ້ອງເຫວີຍ ໂທມາຄຸຍກັບນ້ອງເຫວີຍ ເພິ່ນວ່າໂອເຄ ເພິ່ນວ່າເນາະ ໝ່ອງນີ້ແຫຼະ ເພິ່ນວ່າເນາະ ຈະໄດ້ຈົກໜອງສອກໜອງສະໄວ້ລ້ຽງປູລ້ຽງປາວ່າຊັ້ນ. ໂອ້ ລົມແຮງເນາະ ພີ່ນ້ອງ. ບ່ອນເຂົາເຈົ້າຖິ້ມຂະຫຍະບໍ່ນີ້ເນາະ. ເອົາ ນີ້ ຍັງສະຫຼຸບລາຄາບໍ່ໄດ້ພີ່ນ້ອງເນາະ ວ່າຊິຮູ້ວ່າຈັກລ້ານເນາະ. ບໍ່ເອົາ ມັນອັນຂີ້ຮ້າຍໂພດ. ໂອ້ ໄປນອນໂດນໃຄແດ່. ມັນກະ ເພິ່ນກະມີຫຼາຍແມ່ເນາະ ເພາະວ່າແມ່ນີ້ກະບໍ່ ແມ່ໜຶ່ງວ່າເອົາ ແມ່ໜຶ່ງວ່າບໍ່ເອົາເນາະ ພີ່ນ້ອງເນາະ ຍັງສະຫຼຸບບໍ່ໄດ້ພີ່ນ້ອງເອີຍ. ເອົາ ເຮົາກະເບິ່ງໄປກ່ອນພີ່ນ້ອງເນາະ ວ່າເພິ່ນຊິຕົກລົງຊື້ໃຫ້ໝ່ອງໃດເນາະ. ກະດີໃຈນຳເນາະ ທັງນ້ອງເຫວີຍ ແລະກະທັງທີມງານເຂົາ ວ່າພອນວາລາເນາະ ທີ່ວ່າຈັດຊອກຫາດິນໃຫ້ນ້ອງເພິ່ນເນາະ ພະຍາຍາມ ຖືວ່າຈັ່ງໃດກໍຂໍໃຫ້ໄດ້ເປັນທີ່ພັກທີ່ເຊົາໃຫ້ນ້ອງເພິ່ນ ແລະ ພີ່ນ້ອງເນາະ ກໍຫຼາຍມື້ຫຼາຍວັນແລ້ວເນາະ ທີ່ວ່າເພິ່ນຊິຊື້ດິນ ຫຼືວ່າປຸກກະຕອບກະຕ໊ອບໃຫ້ນ້ອງເນາະ ແຕ່ວ່າປາຕອນນີ້ກໍຍັງບໍ່ທັນໄດ້ປຸກເທື່ອ ເພາະວ່າເພິ່ນຍັງບໍ່ໄດ້ດິນເນາະ ພີ່ນ້ອງເອີຍ. ເອົາ ຖືວ່າທາງບ່າວເຜີຍກະມາຮອດນີ້ກະຊິໄດ້ຂໍໂຕຈົບຄລິບແລ້ວພີ່ນ້ອງເນາະ ກະຖືວ່າເບິ່ງເວລາກະເດິກພໍສົມຄວນພີ່ນ້ອງເນາະ. ເອົາ ພົບພໍ້ກັນໃໝ່ມື້ອື່ນເດີພີ່ນ້ອງເນາະ ຢູ່ທີ່ເຮືອນນ້ອງສາຍຝົນກັບລຸງໂຈຍພີ່ນ້ອງເນາະ. ທາງບ່າວເຜີຍກະພາກັນໄປຫັ້ນ ເພາະວ່າມື້ອື່ນນີ້ກະຊິພາກັນກະກຽມຍົກເສົາເຮືອນເນາະ ທາງຊ່າງເພິ່ນກະຖືວ່າມາແຕ່ເຊົ້າເຕີບບໍ່ຈັກພີ່ນ້ອງເອີຍ ໜ້າຈະປະມານ 8 9 ໂມງເນາະ. ກໍເລີຍພາກັນມາແຕ່ວຽກກໍຂຶ້ນມາກ່ອນເລີຍພີ່ນ້ອງເນາະ ເພາະວ່າເຮົາຊິກັບເມືອນອນຢູ່ເຮືອນເນາະ ຢ້ານຂຶ້ນມາບໍ່ທັນພີ່ນ້ອງເນາະ ກໍເລີຍພາກັນຂຶ້ນມາກ່ອນເນາະ ກໍເລີຍບໍ່ໄດ້ເຂົ້າໄປຫາທາງຕູ້ໂຈຍເນາະ. ເອົາ ຖືວ່າກ່ອນອື່ນກໍຂໍຂອບບຸນຂອບຄຸນ FC ພີ່ນ້ອງເດີ ທີ່ເຂົ້າມາຕິດຕາມເປັນກຳລັງໃຈທາງບ່າວບຸນເຜີຍແຕ່ຕົ້ນຈົນຈົບ ແລະກໍບໍ່ກົດຂ້າມໂຄສະນາບ່າວເຜີຍໄປພີ່ນ້ອງເນາະ. ຂໍຂອບບຸນຂອບຄຸນເດີ ທັງຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເນາະ ທີ່ຊົດຊ່ອຍທາງນ້ອງອາເຫວີຍມາວ່າຊັ້ນເນາະ ຖືວ່າໃຫ້ເພິ່ນໄດ້ດິນແລ້ວ ດີໃຈນຳເພິ່ນພີ່ນ້ອງເນາະ. ເອົາ ສຳລັບຄລິບນີ້ທາງບ່າວເຜີຍລາພີ່ລານ້ອງໄປຊະກ່ອນແລ້ວພີ່ນ້ອງເນາະ ພົບພໍ້ກັນໃໝ່. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີເດີພີ່ນ້ອງເດີ ບາຍບາຍ.